ສະຫວັດດີຄັບ ສະບາຍດີຄັບ ພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວ. ມື້ນີ້ບ່າວກ້ອງກໍຢາກມາຝາກເຕືອນພໍ່ແມ່ພີ່ນ້ອງຄົນລາວເຮົາທີ່ໄປອາໄສເຮັດງານຢູ່ຝັ່ງໄທເນາະພີ່ນ້ອງເນາະ. ເປັນຫຍັງຄືມາຝາກມາເຕືອນກັນລະບ່າວກ້ອງ ພີ່ນ້ອງເອີຍ? ອັນນີ້ກໍຝາກແຄ່ບາງຄົນເທົ່ານັ້ນເດີພີ່ນ້ອງ ທີ່ເຈີບັນຫາຊີວິດຄືກັບບ່າວກ້ອງເນາະພີ່ນ້ອງເນາະ ເລີຍອອກມາເວົ້າ ມາຝາກມາເຕືອນກັນເນາະພີ່ນ້ອງເນາະ. ກ່ອນຈະກັບມາຢູ່ບ້ານເນາະ ຢູ່ບ້ານແບບໃດແຫຼະ ຢູ່ບ້ານແບບຍາວໆ ຄືບ່າວກ້ອງນີ້ເນາະ ແລ້ວກໍເຮົາບໍ່ມີລາຍໄດ້ ບໍ່ມີລາຍຮັບນະພີ່ນ້ອງ ບໍ່ມີລາຍຮັບເຂົ້າມາໃນຄອບຄົວ ແລ້ວກໍມີແຕ່ລາຍຈ່າຍເນາະ ແຕ່ລະມື້ ເງິນເກັບເງິນກຳທີ່ຈະເອົາໄປຕໍ່ຍອດຊີວິດໃນອະນາຄົດ ມັນກະເບິດໄປເລື້ອຍໆນະພີ່ນ້ອງ. ແລ້ວການທີ່ເຮົາຈະມາລົງທຶນຢູ່ໃນບ້ານ ອາຊີບທີ່ເຮົາມີກໍຄືເຮັດໄຮ່ເຮັດສວນນະພີ່ນ້ອງ ເຮັດນາເນາະ ແຕ່ລະປີກໍຫຼາຍໆຄົນກໍເຂົ້າໃຈກັນ. ແລ້ວມາຢູ່ໃນປັດຈຸບັນນີ້ເນາະ ມັນກໍມີບັນຫາຫຼາຍໆຢ່າງເນາະພີ່ນ້ອງເນາະ. ເຊັ່ນຫຼັກໆເລີຍນີ້ກໍຄ່າເງິນເນາະ ຄ່າເງິນກໍຜົນກະທົບກໍບໍ່ໄດ້ໜັກປານໃດດອກພີ່ນ້ອງ ບໍ່ໄດ້ໜັກປານໃດທໍ່ກັບລາຄານ້ຳມັນດອກພີ່ນ້ອງ. ຄືນ້ຳມັນນີ້ລາຄາແພງແຮງໆ ພີ່ນ້ອງເອີຍ. ປັດຈຸບັນນີ້ນະ ຢູ່ໃນປ້ຳນະ ນ້ຳມັນເບນຊິນ ນ້ຳມັນແອັດຊັງ ນ້ຳມັນກະຊວກກະຊວນ ນ້ຳມັນໂຊລານີ້ພີ່ນ້ອງ ມັນຕົກຢູ່ປະມານ 30 ກວ່າພັນເນາະ 30 ກວ່າພັນໃນປ້ຳເດ້ພີ່ນ້ອງ 30 ກວ່າພັນ 40 ພັນເນາະ. ແລ້ວເຂົາເຈົ້າມາຂາຍໃນບ້ານ ຕາມຊົນນະບົດຕ່າງໆນະພີ່ນ້ອງ ທີ່ກະຈາຍກັນແຕ່ລະທ້ອງຖິ່ນ ແຕ່ລະຕົວເມືອງເນາະພີ່ນ້ອງເນາະ ມັນກໍຊິມີຫຼາຍໆບ່ອນເນາະ ຂາຍລາຄາທີ່ແບບ ຈັກວ່າຈັ່ງໃດ ມັນເກີນໄປນະພີ່ນ້ອງ. ບາງຄົນທີ່ບ່າວກ້ອງເຫັນໃນຂ່າວໃນຄລິບຕ່າງໆນານາ ຄືວ່າບໍ່ແມ່ນຄົນທີ່ເຂົາເຈົ້າສ້າງຄອນເທັນນະພີ່ນ້ອງ ທີ່ເຂົາເຈົ້າເຈີມາກັບໂຕຈິງໆ ແລ້ວກະເຂົາເຈົ້າບັນຍາຍອອກມາໃຫ້ເຮົາໄດ້ຮັບຮູ້ເນາະ. ບາງຄົນກໍວ່າຂວດໜຶ່ງນະພີ່ນ້ອງ ຂວດ ເຂົາເຈົ້າໃສ່ອັນລິດໜຶ່ງນະ ຕາມຊົນນະບົດ ຄົນທີ່ເຂົາເຈົ້າຊື້ນ້ຳມັນລິດລະແພງໆນະ ໃນຕາມຊົນນະບົດນະ ຄືຄົນເຂົາຈຳເປັນຈິງໆ ຄົນເຂົາຕ້ອງໃຊ້ຈິງໆ ເຂົາເລີຍຊື້ ເຂົາຕ້ອງຈຳໃຈຊື້. ທີ່ຈິງນະ ຖ້າວ່າມັນມີທາງເລືອກໃຫ້ເຂົາເລືອກນະ ເຂົາບໍ່ຊື້ດອກ. ຄືບ່າວກ້ອງຕອນແລກໆ ຄືເຈີມາລິດລະ 50 ພັນກີບເນາະ ນ້ຳມັນລົດໄຖ ນ້ຳມັນກະຊວນ ນ້ຳມັນອີ່ຫຍັງ ນ້ຳມັນໂຊລານະພີ່ນ້ອງ. ຄືມັນຈຳເປັນຈິງໆ ມັນໄປໃສບໍ່ໄດ້ ນ້ຳມັນມັນເບິດໃນຈຸດໆນັ້ນ ມັນຕ້ອງໄດ້ຊື້ລິດລະ 50 ພັນ. ຕອນແລກໆເລີຍ ທີ່ນ້ຳມັນກຳລັງຊິຂາດນະ ກຳລັງຊິຂາດ ແຕ່ເຂົາໄດ້ຍິນຂ່າວກ່ອນ ເຂົາກໍເລີຍແບບສວຍໂອກາດໃນຊ່ວງນັ້ນເນາະ. ບ່າວກ້ອງກໍຕຳໄປປະມານ 2 ລິດ 2 ລິດ ເຕີມແລ້ວໄດ້ຈັ່ງບອກວ່າລິດລະ 50 ພັນ. ປົກກະຕິເຂົາຂາຍລິດລະ 25 ພັນໃນຕອນນັ້ນ ເຂົາບໍ່ທັນປັບຂຶ້ນນະພີ່ນ້ອງ ລາຄານ້ຳມັນຍັງປົກກະຕິຢູ່ຕອນນັ້ນ. ແຕ່ວ່າບັດຕານີ້ລາວປັບຂຶ້ນແປັບດຽວເລີຍເນາະ ລາວປັບຂຶ້ນແປັບດຽວເລີຍ. ຄືບ່າວກ້ອງເຕີມແລ້ວ ລາວຈັ່ງບອກຫັ້ນນະ ຄືໃນຈຸດໆນີ້ນະ ໂອ້ຍ ຍາກແລ້ວບັດຕານີ້. ແລ້ວເຮົາກັບມາ ເຮົາມາເຮັດໄຮ່ເຮັດສວນພີ່ນ້ອງ ເຮັດໄຮ່ເຮັດສວນ ຄືເຮົາຕ້ອງໃຊ້ນ້ຳມັນ ນ້ຳມັນເປັນຫຼັກຢູ່ແລ້ວເນາະ ແມ່ນບໍ່ພີ່ນ້ອງ? ຄືບ່າວກ້ອງເຮັດໄຮ່ ຕ້ອງຕັດຕໍໄມ້ ຕ້ອງຕັດໄມ້ຮື້ສວນ ຕັດໄມ້ນ້ອຍໄມ້ໃຫຍ່ໂຮມໆກັນ ແລ້ວກໍຈູດເຜົາເນາະ ຕ້ອງໃຊ້ນ້ຳມັນ. ບັດຕານີ້ວ່າຊິຕັດຫຼັກ ໂອ້ຍ ເຫັນລາຄານ້ຳມັນຕົກໃຈພີ່ນ້ອງ ລິດລະ 50 ພັນກີບເນາະ. ຈັກຊິຫາທາງອອກຈັ່ງໃດ ຄັນຊິອອກໄປຊື້ຢູ່ໃນອັນຕົວເມືອງນ້ອຍໆ ບາງທີເຮົາໄປບໍ່ທັນເຂົາ ບາງທີເຂົາມາຈອບຖ້າຊື້ຖ້າຢູ່ໃນປ້ຳນະ ເພື່ອເຮົາໄປມັນກະເບິດແລ້ວ ລາງເທື່ອນະພີ່ນ້ອງເອີຍ. ກະລາຄາກະສູງຄືກັນເນາະ ກັບຄ່າເດີນທາງເຮົາອອກໄປກະຫຼາຍເຕີບນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ການທີ່ເຮົາຊິມາຢູ່ບ້ານ ຕ້ອງຄິດດີໆໃນຊ່ວງເວລານີ້ເນາະພີ່ນ້ອງເນາະ. ແມ່ນຢູ່ກັບມາບ້ານເຮົາ ມັນມີຄວາມສຸກຫຼາຍໆຢ່າງ ຢູ່ນຳຄອບນຳຄົວ ມີຄວາມອົບອຸ່ນ ແຕ່ວ່າຢູ່ດົນໆໄປ ເຮົາຈະຮູ້ວ່າການທີ່ເຮົາຢູ່ບ້ານແລ້ວມັນບໍ່ມີແນວເຮັດແນວຫາ ມັນບໍ່ຜິດທີ່ເຮົາມາຢູ່ບ້ານເນາະພີ່ນ້ອງເນາະ. ແຕ່ວ່າຖ້າເຮົາຢູ່ແລ້ວມີແນວເຮັດແນວຫາ ມີລາຍໄດ້ເຂົ້າໃນຄອບຄົວ ນັ້ນຄືຄອບຄົວເຮົາຊິມີຄວາມອົບອຸ່ນເນາະ ຈະບໍ່ຜິດບໍ່ຖຽງກັນ ຈະບໍ່ທະເລາະຕ່າງໆນານາເນາະ. ແຕ່ວ່າເຮົາອົດເຮົາສູ້ໄດ້ຢູ່ຝັ່ງໄທ ເຮົາເຮັດເອົາເນາະ ເຮົາບໍ່ຄິດກັບຄວາມທີ່ມັນເປັນກະແສໃນປັດຈຸບັນນີ້ເນາະ ເຮົາກໍຄົງຈະບໍ່ຕື່ນເຕັ້ນ. ຖ້າເຮົາຢູ່ໃນອັນລະບອບໃນການທີ່ເຂົາເຈົ້າວາງໄວ້ຢູ່ ສົມມຸດເຂົາເຈົ້າ ໃຫ້ເຮັດວຽກເຮັດງານແບບນີ້ເນາະ ທີ່ເຂົາເຈົ້າຕັ້ງໄວ້. ເຮົາໄປເຮັດທີ່ເຂົາເຈົ້າຫວງຫ້າມ ເຊັ່ນ ອາຊີບສະຫງວນຂອງຄົນໄທ ຄ້າຂາຍຕ່າງໆນານາເນາະ. ແມ່ນຢູ່ ການຄ້າຂາຍມັນບໍ່ຜິດ ແຕ່ວ່າໄປເຮັດຢູ່ບ້ານເພິ່ນນະມັນຜິດ ເພາະວ່າເຮົາເປັນຄົນຕ່າງດ້າວ ຄົນບໍ່ແມ່ນປະເທດເພິ່ນ ບໍ່ແມ່ນສັນຊາດເພິ່ນ ບ້ານເພິ່ນ ເມືອງເພິ່ນເນາະ. ເຮົາຕ້ອງເຂົ້າໃຈໃນຈຸດໆນີ້. ຖ້າວ່າຢາກເຮັດຢາກສ້າງ ເຮົາຕ້ອງມີຄົນຄ້ຳ ຄືເຮົາ ສົມມຸດເຮົາມີຜົວ ຫຼື ມີເມຍ ຄົນໃດຄົນໜຶ່ງເປັນຄົນໄທ ມີຊື່ໃນຮ້ານນັ້ນ ທະບຽນບ້ານ ບ້ານຫຼັງນັ້ນເນາະ ຈຸດໆນັ້ນ ວ່າເຂົາເຊົ່າ ເຂົາເຮັດຮ້ານນີ້ເປັນຂອງນາຍນັ້ນນາງນີ້ເນາະ ພີ່ນ້ອງເນາະ. ລັກສະນະແບບນີ້ ຖ້າຄົນຢາກເຮັດຢາກສ້າງ ແລ້ວເຮົານະໄປ ເໝືອນເຂົາເຈົ້າເຮັດ MOU ໃຫ້ນະ ໃນປັດຈຸບັນນີ້ທີ່ເຂົາເຈົ້າພາກັນ ທີ່ບ່າວກ້ອງຮູ້ນີ້ນະ. ເຫຼືອອີກອັນໜຶ່ງທີ່ຄົນຢູ່ດົນໆໄປ ເຂົາເຈົ້າຈະໄປຂໍໃບອີ່ຫຍັງແຫຼະ ອີ່ຫຍັງສັກຢ່າງນີ້ແຫຼະ ບ່າວກ້ອງເຫັນ ເຄີຍເຫັນເນາະ ເປັນໃບສີຊົມພູເນາະ ແຕ່ບ່າວກ້ອງບໍ່ຮູ້ວ່າເພິ່ນເອີ້ນບັດອີ່ຫຍັງເນາະ. ນີ້ແຫຼະພີ່ນ້ອງ ຖ້າວ່າເຮົາກັບມາຢູ່ບ້ານ ຫຼືວ່າມາເທດສະການສັ້ນໆ ໄລຍະສັ້ນ ກໍຄືຊິມາໄດ້ຢູ່ ແຕ່ຢາກຝາກຢາກເຕືອນກັນ ສຳລັບຄົນທີ່ຢາກມາເຮັດມາສ້າງຈິງໆ ມາເຮັດມາສ້າງແບບຄືແນວໃດແຫຼະ ຄືຢາກມາຢູ່ບ້ານ ແລ້ວກໍຄິດວ່າໄປເຮັດວຽກເຮັດງານນີ້ເມື່ອຍທໍ້ແລ້ວນະ ໄດ້ຮັບຄວາມແຮງກົດດັນຕ່າງໆນານາ ເມື່ອຍຢາກມາພັກຜ່ອນ ກູມາຢູ່ບ້ານ ກູເຮັດກູຫາໄດ້ ນັ້ນຄືຄິດຜິດແລ້ວເດ້ນະ ຄືວ່າຄິດຜິດແລ້ວເນາະ. ຄືປັດຈຸບັນນີ້ຄົນລາວເຮົາໄປຫາເຮັດວຽກເຮັດງານໃນຕ່າງປະເທດຫຼາຍ ແລ້ວໄປເຈີແຮງກົດດັນຕ່າງໆນານາ ແລ້ວກໍທໍ້ ກັບມາຢູ່ບ້ານ ໂອ້ ບັດຕານີ້ຄິດຮອດ ຄິດຮອດບ່ອນທີ່ເຄີຍໄປຫາເງິນຫາຄຳ ຄິດຮອດບ່ອນທີ່ເຄີຍເຮັດເຄີຍຫາ ແຕ່ລະເດືອນ ແຕ່ລະເດືອນກູໄດ້ເງິນເມືອຝາກໃຫ້ພໍ່ໃຫ້ແມ່. ບັດຕານີ້ກັບມາບ້ານ ເຫັນຊີວິດພໍ່ແມ່ລຳບາກຍາກແຄ້ນ ໂອ້ຍ ເຜື່ອແຕ່ລະມື້ບໍ່ມີແນວເຮັດແນວຫາ ບໍ່ມີແນວຢູ່ແນວກິນໃນຕູ້ ແຕ່ງອອກມາໃຫ້ເຮົາກິນແຕ່ລະມື້ນີ້ ມັນທຸກເດ້ພີ່ນ້ອງ ເຂົ້າໃຈບໍ່? ມັນທຸກ ມັນເມື່ອຍເດ້ໃນຈຸດໆນັ້ນ. ເຮົາໄປເຫັນຊີວິດການເປັນຢູ່ທີ່ແທ້ຈິງແລ້ວມັນເມື່ອຍເດ້. ສົມມຸດຖ້າເຮົາໄປຢູ່ຝັ່ງໄທ ສົມມຸດເຮົາໄດ້ເຮັດວຽກເຮັດງານ ແມ່ນຢູ່ເຮົາລຳບາກໃນຊ່ວງໜຶ່ງຊະ ໃນຊ່ວງໜຶ່ງຂອງຊີວິດ ເພື່ອຕອບແທນຄອບຄົວພໍ່ແມ່ທີ່ເພິ່ນກຳເນີດໃຫ້ເຮົາ ຖ້າຄົນຄິດໄດ້ຫວາເນາະ ພີ່ນ້ອງເນາະ. ຖ້າຄິດໄດ້ໃນຈຸດໆນັ້ນກໍຄົງຈະດີ. ຖ້າວ່າຢາກຢູ່ໄລຍະຍາວນີ້ຍາກເດ້ເນາະ ສຳລັບ ຖືວ່າຄົນມີຄອບມີຄົວ ຫຼືວ່າຄົນໄວຫຼອກໄວລຸ້ນກໍຕາມເນາະ ພີ່ນ້ອງເນາະ ຄົນທີ່ບໍ່ມີຄອບມີຄົວ ຄົນທີ່ບໍ່ທັນເຮັດຕ້ອງສ້າງນີ້ ຄືຄັນຕັດສິນໃຈເຮັດຫາເລີຍນີ້ ອົດທົນເອົານີ້ ຖ້າວ່າເຮົາໄດ້ລູກໄດ້ເມຍໄປສຳບາຍເນາະ. ສຳບາຍໃນທີ່ນີ້ອີ່ຫຍັງ ມັນຈະບໍ່ລຳບາກເຮົາຫັ້ນນະ ມັນຈະບໍ່ລຳບາກໃຈເຮົາ. ຖ້າເຮົາມີເງິນເກັບ ເຮົາເຮັດເຮົາຫາໃນຊ່ວງໄວລຸ້ນເດ້ ເຮົາເກັບໄວ້ ເຮົາກຳໄວ້ ລາງເທື່ອໄດ້ລູກໄດ້ເມຍມາ ພໍ່ແມ່ເດືອດຮ້ອນ ຫຼືຍາດຕິພີ່ນ້ອງທີ່ເຄີຍອາໄສໄພເພິ່ງກັນເດືອດຮ້ອນ ບາງທີເຮົາຍັງຍື່ນມືໄປຊ່ອຍເພິ່ນໄດ້ ບາດທີເທື່ອໜ້າເທື່ອໃນ ຍາມເຮົາເຈັບ ຍາມເຮົາເປັນ ຫຼືຄອບຄົວເຮົາເປັນ ເພິ່ນຍັງໄດ້ໄປເບິ່ງໄປແຍງເຮົາ ເພິ່ນຍັງເຫັນຄວາມດີຂອງເຮົາເນາະ ແມ່ນບໍ່ພີ່ນ້ອງ? ໃນຈຸດໆນັ້ນ ຄືຫຼາຍໆຄົນນີ້ ຄືບ່າວກ້ອງນີ້ກັບມາຢູ່ບ້ານນີ້ ມັນເຈີຫຼາຍໆຢ່າງ ກໍເລີຍມາເລົ່າໃຫ້ສູ່ພີ່ນ້ອງເພິ່ນຟັງ ຄົນທີ່ເພິ່ນກຳລັງຊິຄິດຈະກັບມາຢູ່ບ້ານໄລຍະຍາວ ຄືບ່າວກ້ອງເນາະ ພີ່ນ້ອງເນາະ. ຄືນີ້ແຫຼະ ຄືເມຍເຈັບເມຍເປັນນີ້ ຄືບ່າວກ້ອງນີ້ ເງິນກ້ອນສຸດທ້າຍກໍຄື 1,500 ເນາະ. ມື້ນີ້ກໍໄປກົດອອກມາໃຫ້ຄ່າຢຸມຄ່າຢາກໍ 400,000 ເນາະ 400,000 ກີບ. ເງິນ 1,500 ມັນຊິໄດ້ເທົ່າໃດພີ່ນ້ອງ? ເງິນ 1,500 ໄດ້ເທົ່າໃດ? ໄດ້ 1,000 ກໍ 600,000 ເອີຍ 600,000 ກວ່າ 670,000 670,000 ແລ້ວ 500 ນະກໍໄດ້ 350,000 ເນາະ 350,000 ກໍປະມານແປດເກົ້າ ລ້ານໜຶ່ງເນາະ ລ້ານໜຶ່ງ ເຫຼືອມາຮອດເຮືອນ ພໍໄດ້ຊື້ຂອງຢູ່ຂອງກິນ ຂອງມາໃຊ້ອີກ ເຫຼືອເງິນ 300,000 ກີບ. ແລ້ວຕໍ່ໄປຊິໃຊ້ຈັ່ງໃດຕໍ່ບັດນີ້? ຊິເອົາເງິນມາໃຊ້ໝູນໃຊ້ໃນຄອບຄົວ ຊື້ຢູ່ຊື້ກິນແຕ່ລະມື້ເດ້ບັດນີ້ພີ່ນ້ອງ. ນີ້ແຫຼະ ຈຸດທີ່ເຮົາອຸກອັ່ງ ຈຸດທີ່ເຮົາຄິດຫຼາຍ. ຫຼາຍໆຄົນນີ້ທໍ້ ແລ້ວກໍຕັດສິນໃຈເປັນໜີ້ເປັນສິນ. ບາງຄົນນະຕັດສິນໃຈ ຈັກຕັດສິນໃຈຜິດ ຕັດສິນໃຈຖືກແຫຼະພີ່ນ້ອງ ໄປຫາເຮັດວຽກເຮັດງານຢູ່ຝັ່ງໄທດີກວ່າເດ້. ຢູ່ບ້ານເຮົາເຮັດໄດ້ບໍ່? ເຮັດໄດ້ເນາະພີ່ນ້ອງເນາະ ເຮັດໄດ້ຄືກັນ ແຕ່ວ່າລາຍຮັບ ແລ້ວກໍຄ່າຕອບແທນເງິນເດືອນແຕ່ລະເດືອນເນາະ ກັບທີ່ເຮົາຂາຍແຮງໄປ ມັນສົມຄວນພໍດີບໍ່ເນາະ? ສົມມຸດຖ້າເຮົາ ແຕ່ວ່າຄ່າໃຊ້ຈ່າຍບ້ານເຮົາມັນຈະບໍ່ມີ. ສົມມຸດເຮັດຕໍ່ພາສປອດ 28 ເນາະ ບໍ່ໄດ້ຕໍ່ເນາະ ຫຼືວ່າຕໍ່ບັດຕໍ່ເບີຕ່າງໆນານາ ບໍ່ໄດ້ໄປຕໍ່ເນາະ ມີແຕ່ເຮົາຢູ່ໄປເລື້ອຍເນາະ. ກໍຄືຄົນໄທເພິ່ນເຮັດງານຢູ່ໄທ ເພິ່ນກໍບໍ່ໄດ້ຕໍ່ອີ່ຫຍັງ ກໍເຮົາຄົນລາວຖ້າເຮັດຢູ່ໃນປະເທດເຮົາ ເຮົາກໍບໍ່ໄດ້ຕໍ່ອີ່ຫຍັງ ມີແຕ່ເສຍຄ່າຢູ່ຄ່າກິນນະ. ກໍຄືຄົນໄທເພິ່ນກໍເສຍຄ່າຢູ່ຄ່າກິນ ຖ້າວ່າເພິ່ນຢູ່ບ້ານເພິ່ນ ແຕ່ວ່າເຮົາໄປເຮັດຢູ່ບ້ານເພິ່ນເນາະ ເຮົາຕ້ອງເສຍ ສົມມຸດເນາະ ຖ້າວ່າໄດ້ຄົນ ສຳລັບຄົນທີ່ຢູ່ກິນນຳເຈົ້ານອກເຈົ້ານາຍນະ ກໍຊິມີເງິນເດືອນອາດຊິບໍ່ສູງ ແຕ່ວ່າມັນເຫຼືອຫັ້ນນະພີ່ນ້ອງ ເຮົາບໍ່ໄດ້ໃຊ້ນະ ເຮົາກິນນຳເພິ່ນນະ ເງິນເດືອນ 9000 ກໍຊິເຫຼືອ 9000 ນະ ເຮົາບໍ່ເບີກ ເຮົາພໍຢູ່ພໍກິນ ສົມມຸດຫາຢູ່ຫາກິນໄດ້ເນາະພີ່ນ້ອງເນາະ. ສົມມຸດຄົນທີ່ແບບເຂົາເຈົ້າໄປຫາແບບນັ້ນ ງານຊອກງານສວນໄປຫັ້ນນະພີ່ນ້ອງ ແຕ່ວ່າເຮົາຢູ່ໃນກຸງເທບ ຫຼືໃນຕົວເມືອງບ່ອນທີ່ຈະເລີນ ຄ່າໃຊ້ຈ່າຍມັນກໍຊິມາກຂຶ້ນ ແລ້ວກໍຄວາມຍົວະຍວນຕ່າງໆນານາມັນກໍຊິມາກຂຶ້ນ. ສົມມຸດເຮົາຢາກກິນນັ້ນນີ້ ຢາກຊື້ນັ້ນຊື້ນີ້ຕາມເບິ່ງຫັ້ນແຫຼະເນາະ ເຮົາຊິແຕ່ງໂຕປອນໆຢູ່ໃນກາງກຸງກໍບໍ່ໄດ້ ແມ່ນບໍ່ພີ່ນ້ອງ? ມັນກໍແຕ່ງໂຕຄືໝູ່ຄືພວກ ຕາມຄົນທີ່ເຂົາເຈົ້າພາກັນແຕ່ງໂຕຫັ້ນແຫຼະເນາະພີ່ນ້ອງເນາະ. ຄົນໃນເມືອງແຕ່ງໂຕແນວໃດ ເຮົາກໍຢາກແຕ່ງໂຕແນວນັ້ນ ແມ່ນບໍ່ພີ່ນ້ອງ? ເພິ່ນກິນອີ່ຫຍັງເຮົາບໍ່ເຄີຍກິນ ເຮົາກໍຢາກລອງ ແມ່ນບໍ່ພີ່ນ້ອງ? ເຮົາໄປຢູ່ເນາະ ອັນໃດທີ່ເຮົາບໍ່ເຄີຍເຫັນ ເຮົາກໍຢາກໄປ ແມ່ນບໍ່ພີ່ນ້ອງ? ສົມມຸດເຮົາໄປຢູ່ລັກສະນະແບບນັ້ນ ຫຼາຍໆຄົນກໍເປັນລັກສະນະແບບນັ້ນເບິດນັ້ນແຫຼະເນາະ. ເອົາ ພີ່ນ້ອງ ກໍປະມານນີ້ເນາະ ຂອບໃຈຫຼາຍໆເດີພີ່ນ້ອງເດີ ຝາກຕິດຕາມໃຫ້ກຳລັງໃຈບ່າວກ້ອງເນາະ. ຫຼາຍໆຢ່າງທີ່ບ່າວກ້ອງເວົ້າມານີ້ ຄືຄວາມຈິງທີ່ພົບເຈີມານະພີ່ນ້ອງເນາະ. ເອົາ ພີ່ນ້ອງ ຂອບຄຸນຫຼາຍໆ ຂອບໃຈຫຼາຍໆເດີ.